ກອງປະຊຸມເປີດຂຶ້ນໃນຕອນເຊົ້າຂອງວັນທີ 26 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພາຍໃຕ້ການເປັນປະທານຂອງທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ. ມີທ່ານຮອງນາຍົກລັດຖະມົນຕີ, ບັນດາທ່ານລັດຖະມົນຕີ, ຮອງລັດຖະມົນຕີປະເທດສະມາຊິກອາຊຽນ, ທ່ານ ເກົາ ຄິມຮອນ ເລຂາທິການອາຊຽນ ແລະ ຄະນະຜູ້ແທນຈາກປະເທດສະມາຊິກອາຊຽນເຂົ້າຮ່ວມ. ທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ໄດ້ກ່າວເປີດກອງປະຊຸມ, ເຊິ່ງທ່ານໄດ້ກ່າວວ່າ ໃນນາມຂອງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຄວາມຮູ້ສຶກຍິນດີ ແລະ ເປັນກຽດຢ່າງຍິ່ງ ທີ່ໄດ້ຕ້ອນຮັບຜູ້ແທນທຸກທ່ານເຂົ້າສູ່ພິທີເປີດກອງປະຊຸມລັດຖະມົນຕີອາຊຽນ ດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 22 ແລະ ກອງປະຊຸມທີ່ກ່ຽວຂ້ອງ, ຊຶ່ງຄັ້ງນີ້ເປັນຄັ້ງທີສອງ ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບກຽດເປັນເຈົ້າພາບຈັດກອງປະຊຸມທີ່ມີຄວາມໝາຍ ແລະ ຄວາມສຳຄັນ. ການເຂົ້າຮ່ວມກອງປະຊຸມໃນຄັ້ງນີ້ຂອງບັນດາທ່ານ ສະແດງໃຫ້ເຫັນເຖິງຄວາມມຸ່ງຫວັງຮ່ວມກັນ ໃນການນຳໃຊ້ປະໂຫຍດຈາກວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເພື່ອເປັນພະລັງຂັບເຄື່ອນສຳຄັນສູ່ການພັດທະນາທີ່ຍືນຍົງ ແລະ ຄວາມຈະເລີນຮຸ່ງເຮືອງຂອງພາກພື້ນ. ພວກເຮົາຢູ່ໃນຊ່ວງເວລາທີ່ໂລກກຳລັງຜະເຊີນໜ້າກັບການປ່ຽນແປງທາງເຕັກໂນໂລຊີຢ່າງໄວວາ, ການປ່ຽນແປງສະພາບດິນຟ້າອາກາດ, ຄວາມບໍ່ແນ່ນອນທາງເສດຖະກິດ ແລະ ຄວາມຕ້ອງການໃໝ່ໆຂອງສັງຄົມ. ເຊິ່ງພາຍໃຕ້ສະພາບການດັ່ງກ່າວ, ວິທະຍາສາດ ແລະ ເຕັກໂນໂລຊີມີຄວາມສຳຄັນຫຼາຍ ເພາະເປັນພື້ນຖານຂອງການພັດທະນາເສດຖະກິດທີ່ເຂັ້ມແຂງ, ການພັດທະນາແບບຍືນຍົງ ແລະ ການຍົກລະດັບຄຸນນະພາບຊີວິດຂອງປະຊາຊົນ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕີລາຄາວ່າ ຕະຫຼອດຫຼາຍປີທີ່ຜ່ານມາ, ອາຊຽນໄດ້ມີຄວາມກ້າວໜ້າທີ່ສຳຄັນໃນການຍົກສູງຄວາມຮ່ວມມືດ້ານການຄົ້ນຄວ້າວິໄຈ, ສ້າງນະວັດຕະກຳ, ການຫັນປ່ຽນໄປສູ່ດິຈິຕອນ ແລະ ການພັດທະນາຄວາມອາດສາມາດຂອງບຸກຄະລາກອນ. ຜົນສຳເລັດເຫຼົ່ານີ້ສະທ້ອນເຖິງພະລັງແຫ່ງຄວາມເປັນໜຶ່ງດຽວຂອງອາຊຽນ ແລະ ເປັນເປົ້າໝາຍຮ່ວມກັນໃນການສ້າງພາກພື້ນທີ່ມີຄວາມພ້ອມໃນອະນາຄົດ. ໃນອະນາຄົດຂ້າງໜ້າ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຫັນວ່າອາຊຽນຄວນໃຫ້ຄວາມສຳຄັນແກ່ສາມບັນຫາຕົ້ນຕໍຄື: ຕ້ອງຍົກລະດັບຄວາມເຂັ້ມແຂງຂອງພາກພື້ນ ດ້ວຍການນຳໃຊ້ວິທະຍາສາດ ແລະ ເຕັກໂນໂລຊີ ເພື່ອຮັບມືກັບການປ່ຽນແປງຂອງສະພາບດິນຟ້າອາກາດ, ການຄຸ້ມຄອງໄພພິບັດ, ຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ພະລັງງານ ແລະ ການກຽມພ້ອມດ້ານສາທາລະນະສຸກ. ຕ້ອງສົ່ງເສີມຄວາມຍືນຍົງ ຜ່ານການພັດທະນາເຕັກໂນໂລຊີສີຂຽວ, ນະວັດຕະກຳດ້ານສິ່ງແວດລ້ອມ ແລະ ການນຳໃຊ້ຊັບພະຍາກອນທຳມະຊາດຢ່າງມີຄວາມຮັບຜິດຊອບ ເພື່ອສະໜັບສະໜູນວິໄສທັດປະຊາຄົມອາຊຽນ 2045 ແລະ ຕ້ອງເພີ່ມຂີດຄວາມສາມາດໃນການແຂ່ງຂັນ ໂດຍການສົ່ງເສີມການປ່ຽນຜ່ານໄປສູ່ດິຈິຕອນ, ສະໜັບສະໜູນລະບົບນິເວດນະວັດຕະກຳ ແລະ ກະກຽມກຳລັງຄົນໃຫ້ມີທັກສະທີ່ສອດຄ່ອງກັບເສດຖະກິດແຫ່ງອະນາຄົດ. ເມື່ອເຫັນໄດ້ສະພາບຄືດັ່ງກ່າວ, ກອງປະຊຸມລັດຖະມົນຕີອາຊຽນດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 22 ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນເຈົ້າພາບໃນຄັ້ງນີ້ ຈຶ່ງຈັດຂຶ້ນພາຍໃຕ້ຫົວຂໍ້ ການຂັບເຄື່ອນແຜນປະຕິບັດງານອາຊຽນດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເພື່ອສ້າງອາຊຽນທີ່ມີຄວາມເຂັ້ມແຂງ, ຍືນຍົງ ແລະ ສາມາດແຂ່ງຂັນໄດ້. ທ່ານຍັງກ່າວອີກວ່າ, ຄວາມທ້າທາຍໃນປັດຈຸບັນບໍ່ສາມາດແກ້ໄຂໄດ້ໂດຍປະເທດໃດໜຶ່ງ. ຄວາມຮ່ວມມືໃນລະດັບພາກພື້ນ, ການແລກປ່ຽນອົງຄວາມຮູ້ ແລະ ຄວາມຮ່ວມມືລະຫວ່າງພາກສ່ວນຕ່າງໆທີ່ກ່ຽວຂ້ອງກັບການພັດທະນາເສດຖະກິດ ຈະເປັນກຸນແຈສຳຄັນສູ່ຄວາມສຳເລັດຮ່ວມກັນຂອງພວກເຮົາ. ການປຶກສາຫາລື ແລະ ຜົນໄດ້ຮັບຈາກກອງປະຊຸມໃນຄັ້ງນີ້ ຈະຊ່ວຍຍົກລະດັບຄວາມຮ່ວມມືຂອງອາຊຽນໃຫ້ສູງຂຶ້ນ ແລະ ປະກອບສ່ວນສຳຄັນຕໍ່ການດຳເນີນງານແຜນປະຕິບັດງານອາຊຽນດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ 2026 ຫາ 2035 ຫຼື APASTI 2026 ຫາ 2035 ລວມເຖິງປະກອບສ່ວນຕໍ່ການບັນລຸເປົ້າໝາຍຂອງປະຊາຄົມອາຊຽນ ທີ່ມີນະວັດຕະກຳ, ຄວາມເຂັ້ມແຂງ, ຄວາມຍືນຍົງ ແລະ ຄວາມສາມາດໃນການແຂ່ງຂັນໃນລະດັບພາກພື້ນ ແລະ ລະດັບໂລກ.